ສໍ້ເລື່ອງຄອບຄົວເລີຍແຫຼະມື້ນີ້ນະ ຢາກສໍ້ເລື່ອງຄອບຄົວ ສໍ້ເລື່ອງຄວາມຮັກຂອງບ່າວຍອດເອງນີ້ນະ. ສອງມື້ລະໃດ ສອງມື້ກໍຢ່າ ຢາກຖາມແບບເລື່ອງຄວາມຮັກ ແບບວ່າຄົບກັນຄັ້ງແລກກັບເມຍນະ ຈີບກັນຢູ່ໃສ ເຫັນກັນຢູ່ໃສເນາະ? ເອົາແບບນີ້ເລີຍບໍ່ດຽວນີ້? ເອົາແບບນີ້ເລີຍ ຄືວ່າ ສະຫວັດດີຄັບຜົມ ສະຫວັດດີຄັບຜົມ ສະຫວັດດີຄັບ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນຄືເກົ່າ ກັບນ້ອງຊາຍເນາະທຸກຄົນ ກໍປະຈຳ ຄືນັ່ງຢູ່ໃນສວນ ເລີກງານມາແລ້ວກໍ ຄືຍັງບໍ່ໄດ້ອາບນ້ຳນະເນາະ ເລີກງານມາກໍຍັງບໍ່ໄດ້ອາບນ້ຳ ຍັງບໍ່ໄດ້ກິນເຂົ້າພ້ອມມື້ນີ້ ຄືວ່ານັ່ງຄຸຍກັນກ່ອນ ແລ້ວຈະໄປຫາກິນເຂົ້າ ແລ້ວກໍອາບນ້ຳນອນເນາະ. ມື້ນີ້ກໍ ບ່າວຕົ້ນກໍຢາກມາຖາມບ່າວຍອດເນາະທຸກຄົນ. ມື້ນີ້ຢາກສໍ້ເລື່ອງຄອບຄົວເລີຍແຫຼະມື້ນີ້ນະ ຢາກສໍ້ເລື່ອງຄອບຄົວ ສໍ້ເລື່ອງຄວາມຮັກຂອງບ່າວຍອດເອງນີ້ນະ. ສອງມື້ລະໃດ ສອງມື້ກໍຢ່າ ຢາກຖາມແບບເລື່ອງຄວາມຮັກ ແບບວ່າຄົບກັນຄັ້ງແລກກັບເມຍນະ ຈີບກັນຢູ່ໃສ ເຫັນກັນຢູ່ໃສເນາະ? ເອົາແບບນີ້ເລີຍບໍ່ດຽວນີ້? ເອົາແບບນີ້ເລີຍ ຄືວ່າບ່າວຕົ້ນໄດ້ຂໍອະນຸຍາດຖາມແບບເລື່ອງຄອບຄົວຂອງບ່າວຍອດເນາະ ຄືວ່າ ຄືເຫັນອັນ ບ່າວຍອດກັບເມຍກໍຄືວ່າມີລູກຄົນໜຶ່ງແລ້ວເນາະ. ແມ່ນ ໆ ມີບ້ານຫຼັງໜຶ່ງແລ້ວ. ແມ່ນ ແບບສ້າງຄອບຄົວ ແບບວ່າອອກຈາກພໍ່ແມ່ແລ້ວ. ແມ່ນໆ ມາສ້າງແບບສ້າງຫຼັກປັກຖານເປັນຄອບເປັນຄົວ ແບບຜົວເມຍແລ້ວ ຢູ່ກັນສອງຄົນສາມຄົນກັບລູກແລ້ວ. ແມ່ນ ໆ ເລີ່ມແລກແຫກໝານ ພົບພໍ້ກັນຢູ່ໃສ? ພົບພໍ້ກັນນະ ຢູ່ໄວລຸ້ນເລີຍອະ ຕັ້ງແຕ່ໄວລຸ້ນເລີຍ. ແມ່ນ ບ່າວຍອດຍັງຮຽນຢູ່ອະ. ຮຽນ ມ.ໃດ? ຮຽນ ມ.3 ເສັງຂຶ້ນ ມ.4 ນະ. ຮຽນ ມ.3 ເສັງຂຶ້ນ ມ.4 ແມ່ນ ຮູ້ຈັກກັນນະ. ຕອນນັ້ນຍັງບໍ່ໄດ້ເຫັນໜ້ານະ ຍັງບໍ່ເຫັນໜ້າ ຮູ້ຈັກກັນຜ່ານໄອ້ ຢູ່ລາວເຂົາຈະຫຼິ້ນ WhatsApp ຢູ່ລາວນີ້ຫຼິ້ນ WhatsApp ແມ່ນ ໄອ້ແຊັດອະ. ຜ່ານມາຈັກປີເລີຍ? 13 ປີແລ້ວ. 13 ປີ 13 ຄົບກັນຕອນແລກ 13 ປີ. ຄົບ ລວມທັງຮູ້ຈັກກັນ ຄົບກັນມາ 13 ປີແລ້ວ ລວມທັງຕອນນີ້ນະ. 13 ປີ 13 ປີແລ້ວ. ແລ້ວເຮັດແນວນີ້ເຫັນກັນ ເຮັດແນວນີ້ເຫັນກັນ ແບບວ່າຄົນບ້ານດຽວກັນບໍ່ ເມຍນີ້ ຄົນເມືອງດຽວກັນບໍ່? ຄົນລະອຳເພີ. ຄົນລະອຳເພີ. ແມ່ນ ຖ້າບໍ່ຄືບໍ່ໄທກໍຄົນລະອຳເພີ ແຕ່ຈັງຫວັດດຽວກັນ. ແລ້ວເຮັດຈັ່ງໃດເຫັນເຂົາຢູ່ໃນໃສ? ບ່າວຍອດກະໄປຮຽນວ່າຊັ້ນຊະ ໄປຮຽນ ມ.ຕົ້ນນີ້ແຫຼະ ກໍຄືຈະຍ້າຍໂຮງຮຽນໄປ ກະມີເພື່ອນເນາະ ມີເພື່ອນກະຕິດຕໍ່ວ່າຊັ້ນຊະ. ອັນນີ້ບໍ່ຢາກ ອົດຫົວບໍ່ຢາກເລົ່າປານໃດນະ ແຕ່ວ່າເພິ່ນຖາມ ເພາະວ່າເພິ່ນຖາມກໍຊິເລົ່າ ເພາະວ່າບ່າວຍອດນີ້ ແບບວ່າຄືໄວລຸ້ນນະເນາະ ມີເບີຜູ້ສາວບໍ່ ແບບນີ້ນະ ເຂົາກໍຈະເອົາເບີໃຫ້ເນາະ ເອົາເບີຜູ້ສາວໃຫ້. ແມ່ນ ເອົາເບີໃຫ້ ກໍຈະມີກຸ່ມ ມັນຈະເປັນກຸ່ມໃນໄວລຸ້ນນະ ຈະມີກຸ່ມຜູ້ສາວເນາະ. ບາດນີ້ທັກໄປ ແລ້ວບ່າວຍອດທັກໄປວ່າ ເມຍປັດຈຸບັນນີ້ນະ ເພິ່ນເວົ້າວ່າເພິ່ນມີແຟນແລ້ວ ມີແຟນເປັນທະຫານພຸ້ນເດ້. ແຕ່ກ່ອນນະແຟນ ແຕ່ກ່ອນນັ້ນ ຄືເມຍບ່າວຍອດປັດຈຸບັນນີ້ ເພິ່ນມີແຟນເປັນທະຫານ ປະມານນັ້ນ ແຕ່ວ່າບໍ່ ແທ້ຈິງນະ ບ່າວຍອດຄິດວ່າບໍ່ມີດອກ ແຕ່ເຂົາຕົວະເຈົ້າຊື່ ເຂົາບໍ່ຢາກຄຸຍກັບເຮົາອະ ຍ້ອນເຮົາຂີ້ຮ້າຍອະ. ເຈົ້າຂີ້ຮ້າຍບໍ່ຕອນນັ້ນນະ? ກໍບໍ່ຮູ້ ກໍບ່າວຍອດບໍ່ໄດ້ຕຸ້ຍແບບນີ້ນະ. ບໍ່ໄດ້ຕຸ້ຍຕອນນັ້ນເນາະ. ແມ່ນ ນ້ຳໜັກບ່າວຍອດ 45 ກິໂລອະ ແຕ່ກ່ອນນັ້ນ. ແມ່ນ ຖືວ່າຫຸ້ມຜອມບາງເລີຍອະ. ແລ້ວກໍທັກໄປແລ້ວເຮັດຈັ່ງໃດບາດນີ້? ທັກໄປເພິ່ນວ່າເພິ່ນມີແຟນແລ້ວເພິ່ນວ່າ. ແມ່ນ ກໍບໍ່ໄດ້ສານສຳພັນເດ້. ກໍຫ່າງໄປປະມານ 4-5 ເດືອນອະ. ຫ່າງໄປປະມານ 4-5 ເດືອນ ແບບວ່າບໍ່ຕິດຕໍ່ເລີຍ ເຈົ້າກໍບໍ່ຕິດຕໍ່ເຂົາເລີຍ. ເອົ້າ ກໍເຂົາມີແຟນແລ້ວເດ້. ເພາະວ່າບ່າວຍອດກໍຄຸຍເຈັດຄົນພຸ້ນ. ບ່າວຍອດນີ້ຄຸຍເຈັດຄົນພຸ້ນ ປາດ. ບໍ່ ຄຸຍຕອນນັ້ນນະ ຫົກເຈັດຄົນພຸ້ນແຫຼະ. ຄົບນະ ບໍ່ແມ່ນຄົບ ຄຸຍອະ. ຄຸຍໄປ ທັກໄປ ເພາະວ່າເຂົ້າໃຈບໍ່ ຄືຕອນນັ້ນນະ ຄືເຮົານີ້ຢູ່ຄົນໜຶ່ງ ແຕ່ວ່າມັນຈະມີກຸ່ມຜູ້ຍິງອະ ແຕ່ບໍ່ແມ່ນເຮົາບໍ່ໄດ້ຄົບດອກ. ຖ້າຄົບນະ ບ່າວຍອດກໍບໍ່ມີປັນຍາທີ່ຈະໄປຄົບຫົກເຈັດຄົນດອກ. ກໍມີກຸ່ມ ເຮົາກໍທັກ ທັກໄປ. ມັນຕ້ອງມີຄົນທັກຄືນເຮົາມານະ. ຈະບໍ່ຄືເຟສໄດ໋ ເຟສຈະໄດ້ຮັບກ່ອນ ນີ້ຄືທັກໄປມັນຈະເດ້ງເບີເຂົາຂຶ້ນເລີຍ ທັກໄປໄວ້. ກໍພໍດຽວນີ້ກໍບໍ່ໄດ້ສານສຳພັນຕໍ່ເນາະກັບເມຍ ກໍຮອດນີ້ເວົ້າເມື່ອກີ້ນີ້. ແລ້ວກໍດົນໆ ແລ້ວມັນກໍຕິ່ງເຂົ້າຄຸມເຂົ້າມາ ແມ່ນໃຜວະ ເຂົາວ່າ. ຂໍ້ຄວາມຕິ່ງຂຶ້ນມາເລີຍ. ຂໍ້ຄວາມຕິ່ງຂຶ້ນມາບັດນີ້. ແມ່ນໃຜວະ ຍາຍນີ້ລາວມີແຟນແລ້ວ ເຂົາວ່າຍາຍນີ້ນະ. ເພາະວ່າຕອນນັ້ນນະ ເມຍບ່າວຍອດອະ ແກ່ກວ່າບ່າວຍອດນະ. ແກ່ກວ່າຈັກປີ? 2 ປີອາຍຸນະ ແຕ່ຮຽນກ່ອນເດ້ ເພິ່ນຮຽນ. ໂອ້ ສະແດງວ່າແບບວ່າມີແຟນເປັນລຸ້ນເອື້ອຍ. ແມ່ນ ແກ່ກວ່າ 2 ປີ. ແຕ່ເມຍບ່າວຍອດຢູ່ ມ.6 ອະ. ຖ້າຮຽນອະຈະຫ່າງກັນ 3 ປີຮຽນນະ. ບ່າວຍອດຢູ່ ມ.3 ເນາະ ເຂົາກໍຜູ້ໃຫຍ່ເດ້. ເຂົາໃຫຍ່ກວ່າເນາະ. ເຂົາກໍແບບວ່າ ໂອ້ ບໍ່ອັນນັ້ນແລ້ວວ່າ ບໍ່ໃກ້ແລ້ວວ່າ ຫັ້ນນະ. ແຕ່ພໍທັກກັນຄຸຍກັນນະ ກໍບໍ່ໄດ້ເຈີໜ້າເດ້ບັດນີ້. ບໍ່ໄດ້ເຈີໜ້າກັນ. ຫຼັງຈາກທີ່ຄຸຍກັນກໍສັກປະມານເດືອນໜຶ່ງ ກໍຄຸຍກັບ ຕົກລົງເປັນຄົນ ຄົບກັນ ຄົບກັນ ຕົກລົງຄົບກັນ. ແມ່ນ ແຕ່ກໍຍັງບໍ່ໄດ້ເຈີນະ ຫຼັງຈາກທີ່ ບ່າວຍອດກໍຍ້າຍໂຮງຮຽນບາດນີ້ ກໍກັບມາຢູ່ບ້ານເກີດ ກັບມາຢູ່ບ້ານເກີດ ແຕ່ກໍຍັງຕິດຕໍ່ຫາກັນຢູ່. ໂອ້ ຕິດຕໍ່ຫາກັນຢູ່ ແລ້ວກໍໄປນັດເຈີກັນບຸນຊ່ວງເຮືອ ທີ່ວ່າຕົ້ນ ກ່ອນຊິເຈີກັນບຸນຊ່ວງເຮືອນີ້ ຄຸຍກັນຈັກມື້ຈັກເດືອນ ກ່ອນຊິເຈີກັນ ກ່ອນຊິເຫັນໜ້າກັນ? 3 ເດືອນກວ່າ. 3 ເດືອນກວ່າ ກ່ອນຊິເຫັນໜ້າກັນນີ້ໄດ໋. ແມ່ນໆໆ. ແບບວ່າໄປເຈີກັນຢູ່ໃສ? ຢູ່ທ່າແຂກ. ທ່າແຂກງານອີ່ຫຍັງ? ງານບຸນຊ່ວງເຮືອ ອອກພັນສາ. ໂອ້ ສະແດງວ່າມົນຮັກອອກພັນສາ ພີ່ນ້ອງເອີຍ ມົນຮັກອອກພັນສາກໍວ່າໄດ້ເນາະ. ອັນນີ້ຖ້າຫາກເມຍບ່າວຍອດເບິ່ງນະ ເພິ່ນຊິມາຮ້າຍບ່າວຍອດອີກເດ້ນີ້. ຮ້າຍອີກ? ຮ້າຍແລ້ວ ບ່າວຕົ້ນມີແຕ່ຖາມ ມື້ວານນີ້ກໍເວົ້າເລື່ອງລູກ ເວົ້າເລື່ອງໂຮງຮຽນ ມື້ນີ້ກໍມາເວົ້າເລື່ອງຄອບຄົວອີກ. ສະແດງວ່າມົນຮັກອອກພັນສາ. ແມ່ນ. ເຫັນກັນຄັ້ງແລກແຫຼະ ຄັ້ງແລກເຫັນໜ້າກັນເລີຍ ຄັ້ງແລກບຸນອອກພັນສາ. ຕື່ນ ສູ່ຄົນສູ່ຕື່ນເດ້ບາດນີ້. ຕື່ນ ສູ່ຄົນສູ່ຕົກໃຈກັນ. ແມ່ນ. ຕົງປົກບໍ່ ຫຼືຈັ່ງໃດ ແບບວ່າ ເພາະວ່າຕອນນັ້ນມັນບໍ່ມີຟິວເຕີຫຼາຍ. ມັນບໍ່ມີຟິວເຕີ ແບບວ່າ ແມ່ນ ໃສ່ແບບລ້ວນໆເລີຍ ກ້ອງລ້ວນໆເລີຍ. ແມ່ນ. ໂທ ເຫັນໜ້າ ມັນກໍບໍ່ທັນເຫັນໜ້າເດ້ຕອນນັ້ນນະ. ມັນກໍຕ້ອງຜ່ານສຽງ ຕອນຍຸກໄວຣັນຫຼິ້ນນະ. ຄືຄັນເວົ້າກັບເຟສບຸກກະຍັງໂທບໍ່ໄດ້ນຳຕອນນັ້ນນະ. ເຟສບຸກກະໂທບໍ່ໄດ້ ກໍຈະແຊັດ ເຟສບຸກກໍໄດ້ ອັນນີ້ກໍຈະແຊັດ. ຖ້າໂທໄດ້ກໍຄືມັນຈະມີແຕ່ທາງລາຍທີ່ຈະໂທໄດ້ນະ. ຫຼັງຈາກທີ່ເຈີໜ້າກັນເນາະ ກໍຕື່ນເນາະ ເຂົາກໍແບບໜຶ່ງນະ ເຮົາແຫຼະອໍເປາະຢູ່ ເຮົາໄປເບິ່ງ. ເຮົາເຕ້ຍ ເຮົາເຕ້ຍ. ເຮົາໄປເບິ່ງກໍນັ່ງຄຸຍກັນ ຄຸຍກັນ ກໍຄຸຍກັນນັ້ນແຫຼະ ກັບຜູ້ບ່າວຜູ້ສາວເນາະ ກໍໂອເຄ ເຮົາຄຸຍກັນມາດົນແລ້ວເດ້ຊະ ເຮົາກໍຕ້ອງຍອມຮັບກັນໄດ້ແຫຼະ. ຫຼັງຈາກທີ່ຄຸຍກັນແລ້ວກໍປະມານຊົ່ວໂມງໜຶ່ງ ບ່າວຍອດກໍກັບແລ້ວບາດນີ້. ກັບມາ ກັບມາ ເພາະວ່າບ່າວຍອດຍ່າງມາເນາະ ຍ່າງຕັ້ງແຕ່ໄອ້ ເຂົາໄອ້ເປີດງານບຸນຊ່ວງເຮືອ ມັນກໍໄກເຕີບ ປະມານກິໂລກວ່າໆນັ້ນນະ. ເຂົ້າມາບ້ານນະ ກໍຄຸຍກັນກໍປົກກະຕິແລ້ວ ກໍຄຸຍກັນ ແລ້ວກໍຈະນັດເຈີກັນອີກ ກໍບ້ານໃໝ່ອີກແລ້ວ ບັດນີ້ກໍນັດເຈີກັນເລື້ອຍໆ ເລື້ອຍໆ ເພາະວ່າມັນຫ່າງໄກກັນເດ້ບ້ານນະ. ບ້ານຫ່າງກັນ. ແມ່ນ. ແລະຫຼັງຈາກຄົບກັນບຸນຊ່ວງເຮືອແລ້ວ ຄຸຍກັນອີກຈັກປີຈັກເດືອນ ຍັງໄດ້ແຕ່ງງານກັນ? ກໍປະມານ 3 ປີ. ປາດ ຄຸຍກັນ 3 ປີ. ແມ່ນ. ຍັງໄດ້ແຕ່ງງານກັນນະ? ແມ່ນໆໆ ໄປມາຫາສູ່ກໍ ໄປມາຫາສູ່ກັນຕະຫຼອດ ຈົນ ນັ້ນ ສະແດງວ່າກ່ອນແຕ່ງງານນີ້ ບ່າວຍອດນີ້ເອົາເຂົ້າມາຢູ່ເຮືອນແລ້ວ? ຍັງບໍ່ໄດ້ເອົາມາ. ບໍ່ໄດ້ເອົາມາ. ແມ່ນ ແຕ່ງງານຈັ່ງໄດ້ເອົາມາ. ໂອ້ ຄືບ່າວຍອດກັບ ແບບວ່າບ່າວຍອດຮຽນໜັງສືຢູ່ເນາະ ກໍຮຽນ ຫຼັງຈາກທີ່ຄົບໄປ ກໍບ່າວຍອດກໍຮຽນ ມ.ປາຍເນາະ ວ່າຊັ້ນຊະ. ບ່າວຍອດກໍລົງໄປເນາະ ເວລາທຳນາ ເວລາມີທຳນາກໍລົງໄປໄຖໄຮ່ໄຖນາຊ່ອຍເນາະ ເພາະວ່າເມຍບ່າວຍອດຢູ່ຜູ້ດຽວເດ້. ເພິ່ນຢູ່ຜູ້ດຽວ ເພິ່ນ ເອົາ ສະແດງວ່າຕອນໄປມາຫາສູ່ນີ້ບໍ່ໄດ້ເຮັດຫຍັງໃຫ້ເຂົາຕິ? ແມ່ນຫຍັງ? ບໍ່ໄດ້ເຮັດຫຍັງໃຫ້ເຂົາຕິ? ມັນກໍຕາມຮີດຄອງເຮົາແຫຼະເນາະ ເຮົາກໍຈະ ເພາະວ່າເຮົາບໍ່ໄດ້ແຕ່ງງານນີ້ ຈະບໍ່ໄດ້ນອນຮ່ວມກັນເດ້. ກໍຄື ບໍ່ໄດ້ນອນຮ່ວມກັນ ແຕ່ວ່າມີຫຍັງກັບເຂົາຢູ່ຕິ? ມີໝົດ. ອັນນີ້ເປັນຄຳຖາມຍອດຮິດເລີຍເດ້ນີ້. ບໍ່ໄດ້ເຮັດຫຍັງກັບເຂົາຕິ ຫຼືວ່າບໍ່ໄດ້ນອນຫ້ອງດຽວກັນ ແຕ່ວ່າບໍ່ໄດ້ເຮັດຫຍັງກັບເຂົາເລີຍ? ເອົາ ຊິໄປເຮັດແນວນັ້ນ ບໍ່ໄດ້ນອນຮ່ວມກັນ ເອົາ. ເອົາ ຢ້ານວ່າແບບວ່າ ຄືນອນຮ່ວມກັນກັບມີຫຍັງກັບເຂົາ ມັນກໍແຕກຕ່າງກັນໃດ໋. ຄືນອນຮ່ວມກັນ ຄືວ່າເຮົານອນຫ້ອງດຽວກັນທັງຄືນ. ຖ້າມີຫຍັງນຳກັນ ເອົາ ນີ້ ເຮົາກໍ ບ່າວຕົ້ນຊິຕອບໄປໄດ້ນະ ບ່າວຍອດຖາມຄືນກ່ອນຕອນນີ້. ເອົາ ບ່າວຕົ້ນນະ ກ່ອນຊິແຕ່ງງານກັບເມຍ ໄດ້ມີຫຍັງກັນບໍ່? ເອົາ ຄືບ່າວຕົ້ນຕ້ອງລອງເຄື່ອງໄດ໋ພີ່ນ້ອງເອີຍ ຕ້ອງລອງເຄື່ອງ ຄືລອງສະຕາດເບິ່ງກ່ອນໄດ໋. ໂອ້ ຄືມໍໄຊຄືກັນ. ໂອ້ ມໍໄຊ ສົມມຸດວ່າເຈົ້າໄປຊື້ມໍໄຊເນາະ ເຈົ້າກໍຕ້ອງແບບສະຕາດກ່ອນເດ້ ສຽງນິ້ມບໍ່? ເຄື່ອງດີບໍ່? ບໍ່ໄດ້ ບໍ່ໄດ້ ແນວນີ້ໃດ໋ ນີ້ບໍ່ໄດ້ນີ້ ແນວນີ້ໃດ໋ ບໍ່ ມັນເກີນ ມັນນິ້ມບໍ່? ມັນກໍໂອເຄ ມັນເໝາະສົມກັບເຮົາເນາະທຸກຄົນເນາະ. ໂອ້ ມັນກໍແບບນີ້ແຫຼະ. ບໍ່ ຫຼັງຈາກທີ່ ກໍຊິເວົ້າຕໍ່ເນາະ ຫຼັງຈາກທີ່ນັ້ນກໍ ມັນກໍແນ່ນອນແຫຼະເນາະ ເຮົາຄົບກັນມາດົນແລ້ວເດ້. ບໍ່ແມ່ນ ມັນກໍຕ້ອງມີແນ່ແຫຼະເນາະ. ຫຼັງຈາກທີ່ຄຸຍກັນມານະ ກໍຈົນເປັນຜູ້ໃຫຍ່ອະ ຈົນເປັນຜູ້ໃຫຍ່ຂຶ້ນເນາະ ກໍຈົນບ່າວຍອດແຕ່ງງານນະ ກໍສັກປະມານ 20 ອະ ເກືອບ 20 ອາຍຸບ່າວຍອດບໍ່ໄດ້ຫຼາຍເດ້. ບ່າວຍອດແຕ່ງງານເນາະ ສັກ 20 ອະ ກໍຄຸຍກັນມາ ຫຼັງຈາກທີ່ແຕ່ງງານໄດ້ ເມຍກໍຮຽນຢູ່ເດ້ ຫຼັງຈາກເມຍຮຽນຈົບ ມ.ປາຍແລ້ວເນາະ ເມຍກໍໄດ້ເຂົ້າໄປຮຽນວິຊາຊີບຢູ່ໃນແຂວງນະ ຕົວແຂວງ. ໂອ້ ສະແດງວ່າເມຍບ່າວຍອດນີ້ຮຽນສູງເຕີບ. ຮຽນສູງເຕີບ ຮຽນສູງເຕີບ. ຮຽນຫຍັງ ວິຊາຊີບຮຽນຫຍັງ? ໄອ້ອອກແບບຕັດຫຍິບແມ່ນຫຍັງນີ້ແຫຼະ. ອອກແບບເສື້ອຜ້າ. ໂອ້ ອອກແບບເສື້ອຜ້າ ເພິ່ນອອກແບບເສື້ອຜ້າ ແບບຕັດ ແມ່ນໆ ກາງກົງເກງ ຕັດເສື້ອຜ້າ ຕັດເປັນເບິດແຫຼະ ຕັດຜ້າຖົງຜ້າຖຸງ ອອກແບບ ແມ່ນ ໄດ້ມາເລີຍ. ໄດ້ມາເລີຍ ເພາະວ່າເມື່ອກ່ອນນະ ບ່າວຍອດກໍເປີດຮ້ານໃຫ້ເມຍເຮັດ ແຕ່ຄືເວົ້າຫັ້ນລະ ເສດຖະກິດແດ່ ແລ້ວກໍເຄື່ອງມືມັນແດ່ ຄືຊື້ແລ້ວມັນກໍພັງ ແລ້ວເຮົາອາດ ບໍ່ມີເງິນທີ່ຈະໄປຊື້ໃນຕົງນັ້ນ ກໍເລີຍຢຸດ. ແລະ ປັດຈຸບັນນີ້ເມຍນີ້ຈົບວິຊາຊີບ. ເອີ ຍັງ ລາວບໍ່ທັນໄດ້ຈົບເດ້ນີ້ ນີ້. ແບບວ່າ ບໍ່ ຂໍຂັ້ນກ່ອນ ຕອນນີ້ຫາເມຍຈົບວິຊາຊີບ. ແມ່ນ. ແລະ ຕອນນີ້ເມຍເຮັດວິຊາຊີບຢູ່ບໍ່ ຫຼືເຮັດຫຍັງ? ຕອນນີ້ບໍ່ໄດ້ເຮັດ. ບໍ່ໄດ້ເຮັດຫຍັງເລີຍ. ຈົບວິຊາຊີບກໍຄືມາໄທ. ແມ່ນ. ອໍ ຄືຖາມວ່າລາວຍັງຈື່ບໍ່? ລາວກໍຈື່ ແຕ່ວ່າຄືເຄື່ອງມືເຮົາອະ ມັນໝົດແລ້ວອະ ຖ້າຫາກເຮົາໄປ ຖ້າຫາກເຮົາຊິກັບໄປເຮັດອີກອະ ເຮົາກໍຕ້ອງລົງທຶນປະມານສັກປະມານ 30,000 ອະ. ທັງຊື້ນັ້ນເດ້ ເພາະວ່າຂອງເຮົາມັນເພວ່າຊັ້ນຊະ ຖືວ່າມັນພັງ ພັງແລ້ວ. ແມ່ນໆໆ ຄືປົກກະຕິເມຍບ່າວຍອດກະເຢັບເສື້ອຜ້າເນາະ ເປັນອາຊີບ ອາຊີບຫຼັກຂອງລາວ ເຢັບເສື້ອຜ້າ ຄືເຮົາກະ ຕອນນັ້ນນະບໍ່ແພງນະ ຕອນນັ້ນກະສັກປະມານ 25,000 ເນາະ ຕົວລະ 100 ອະ ເນາະ ຕົວລະ 100 ທີ່ເຢັບຜ້າຖົງເນາະ. ຄືເພິ່ນຊື້ມາເພິ່ນກໍຈະ ຂອງຜູ້ຍິງອະ ເຮົາກໍຈະເວົ້າບໍ່ຖືກ ຄືເພິ່ນຊື້ມາ ເຮົາກໍຈະມາເຢັບເນາະ. ແລ້ວກໍຖ້າຫາກວ່າເສື້ອ ແບບວ່າເພິ່ນກໍບໍ່ໄດ້ອອກແບບເສື້ອດີດອກ ເສື້ອແບບວ່າເຮັດກ່ຽວເຂົ້າແບບນີ້ນະ. ບ່າວຍອດບໍ່ໄດ້ຊື້ເສື້ອນະ ຕອນເມຍບ່າວຍອດຫຍິບນະ. ແຕ່ກໍຄື ກໍຊິຫຼົບໄປນັ້ນກ່ອນ ໄດ້ ບໍ່ໄດ້ຈົບນະ. ກໍຄືຫຼັງຈາກທີ່ແຕ່ງງານກັນເນາະ ເມຍບ່າວຍອດຮຽນປີໜຶ່ງນະ. ແຕ່ງງານກັນນະ ເຮັດວິຊາຊີບປີໜຶ່ງ. ແມ່ນໆ ແຕ່ງງານກັນ ຫຼັງຈາກທີ່ບ່າວຍອດກໍເອົາມາຢູ່ນຳແລ້ວ ບ່າວຍອດແຕ່ງງານແລ້ວບັດນີ້. ກໍມາຢູ່ ກໍເລີ່ມງັບກັນຄັກແນ່ແລ້ວບັດນີ້. ຖືວ່າລອງເຄື່ອງຢ່າງເຕັມສູບເລີຍບັດນີ້. ເອົານີ້ເວົ້າໄດ້ແລ້ວບັດນີ້ເນາະ ເວົ້າໄດ້ແລ້ວ ເຮົາແຕ່ງງານແລ້ວເດ້. ແຕ່ງງານໄດ້. ແມ່ນ ຄືເອົາມາກໍມາຢູ່ນຳກັນ ແລ້ວກໍຢູ່ກັນໄປເລື້ອຍເນາະ. ກໍຈົນເມຍຮຽນຈົບ 2 ປີ ເມຍຮຽນນະ ເມຍຮຽນຈົບ 2 ປີ. ແລ້ວກໍບໍ່ໄດ້ເຮັດຫຍັງ ບັດນີ້ເມຍກໍຫຍິບເຄື່ອງ ເຮົາກໍບໍ່ມີງານເຮັດ. ບັດນີ້ມັນໄທຍັງບໍ່ໄດ້ມາເດ້ຕອນນັ້ນນະ. ແລ້ວກໍຊິເວົ້າເລື່ອງມາໄທເລີຍ. ໄທກໍຍັງບໍ່ມານະ ກໍຍັງຢ້ານບ່າວຍອດຕອນນັ້ນນະ. ເພາະວ່າບ່າວຍອດອະເປັນລູກຜູ້ໃຫຍ່ ແບບວ່າພໍ່ແມ່ເພິ່ນກໍບໍ່ເຄີຍມາເດ້. ພໍ່ແມ່ກໍທຳອາຊີບຄ້າຂາຍ ແຕ່ວ່າເພິ່ນກໍບໍ່ເຄີຍມາ. ບໍ່ເຄີຍມາເຮັດງານຫັ້ນນະ. ນ້ອງກໍບໍ່ເຄີຍມາ. ບາດນີ້ເມຍພັດມີຍາດຕິພີ່ນ້ອງເມຍນີ້ມາເບິດເດ້. ໂອ້ ຍາດຕິພີ່ນ້ອງເມຍຢູ່ໄທ. ແມ່ນ. ພໍ່ເຖົ້າ ປ້າ ລຸງ ຖືວ່າຍາດບ້ານອະປິດໄວ້ອະ. ຖືວ່າມາເບິດ. ບາດນີ້ເມຍກໍຕັດສິນໃຈພາມານະ. ມາ ຄືບ່າວຍອດມາເວົ້າແຫຼະ ມາທີແລກກໍມາເຮັດງານຢູ່ເຊັນທຣັນເວສເກດ. ໂອ້ ແຖວບາງໃຫຍ່ ແຖວບາງໃຫຍ່. ແມ່ນໆໆ ບ່າວຍອດມາທຳອິດນະ. ກໍຖືວ່າເປັນປະສົບການຄັ້ງໜຶ່ງເນາະ ມາແລ້ວກໍຍ້າຍງານ ແບບວ່າມາຝຶກງານຢູ່ເຊັນທຣັນເວສເກດ ແລ້ວກໍໄປເຮັດງານຢູ່ສີນະຄະລິນ. ແຕ່ວ່າມາບໍ່ໄດ້ຮູ້ເດ້ວ່າຢູ່ໃສຢູ່ໃສ ເພາະວ່າເຮົາໄປ ເຮົາກໍຈະນັ່ງແທັກຊີຢ່າງດຽວເດ້ ຄົນບ້ານນອກເຮົາມາ ເຮົາຈະນັ່ງແທັກຊີຢ່າງດຽວ. ມັນກໍ ຊີວິດກໍປ່ຽນມາເລື້ອຍໆ ຫຼັງຈາກທີ່ເຄີຍໄດ້ເຂົ້າມາ ແລ້ວກໍປະທັບໃຈຫຼາຍຢ່າງໃນປະເທດໄທ. ເອົ້າ ກັບໄປ ຄືຕອນນີ້ນັ້ນ ສ້າງບ້ານກັບເມຍຮຽບຮ້ອຍແລ້ວ. ແມ່ນ. ມີລູກໜຶ່ງຄົນ. ມີລູກໜຶ່ງຄົນ. ໂອ້ ອອກຈາກພໍ່ແມ່ຮຽບຮ້ອຍແລ້ວ. ແມ່ນ ໆ. ໂອ້ ບ່າວຍອດເອົາເມຍມາຢູ່ເຮືອນບໍ່ ຫຼືວ່າໄປຢູ່ບ້ານເມຍ? ຢູ່ບ້ານໃດ ບ່າວຍອດບໍ່ໄປຢູ່ໃດ. ໂອ້ ສະແດງວ່າບ່າວຍອດນີ້ເອົາເມຍມາຢູ່ເຮືອນເນາະ. ແມ່ນ. ເອົາເມຍມາຢູ່ບ້ານເຈົ້າຂອງ. ແມ່ນ ບ່າວຍອດອັນນັ້ນເດ້ ບ່າວຍອດຊິຍົວະມາແຫຼະ. ຍົວະເມຍມາ. ຍົວະເມຍມາແຫຼະ ຕົວະມາແຫຼະ ເຮົາກໍໄດ້. ໂອ້ ຕົວະເຂົ້າມາຢູ່ນຳ. ແມ່ນ. ຫາຕົວະກໍຕ້ອງເຮັດໃຫ້ໄດ້ພ້ອມເດ້. ໂອ້ ຕົວະແລ້ວເຮັດບໍ່ໄດ້ ເຂົາກໍບໍ່ມາເດ້. ກໍເວົ້າແບບວ່າມ່ວນໆນະ ຄລິບນີ້ກໍໄດ້ ເວົ້າຕະຫຼົກແດ່ຈັ່ງໃດ. ມົນຮັກອອກພັນສາເນາະ. ມົນຮັກອອກພັນສາ ຄືວ່າຢູ່ນຳກັນມາກໍຫຼາຍປີແລ້ວເນາະ. 13 ປີ. ຕັ້ງແຕ່ຄົບກັນມາກໍ 13 ປີເນາະ. ແມ່ນ ຕັ້ງແຕ່ໄວລຸ້ນເລີຍ. ແບບຄົບ ຕັ້ງແຕ່ ຖືວ່າໄວລຸ້ນສຸດໆອະ ຄົບ ກໍຖືວ່າເຮົາກໍເປັນໄວລຸ້ນນັ້ນແຫຼະ. ໂອ້ ຖືວ່າຄົບມາກໍ ເຮົາກໍຢູ່ດ້ວຍກັນ ຖາມວ່າຜິດກັນບໍ່ເນາະ ແຕ່ລະຄູ່ ບ່າວຍອດໃຊ້ຄຳນີ້ໄດ້ວ່າ ຄືເພິ່ນເວົ້າວ່າ ຮັກກັນຫຼາຍເທົ່າໃດ ຢູ່ກັນໄດ້ນານເທົ່ານັ້ນ ບໍ່ແມ່ນ. ອັນນີ້ບໍ່ແມ່ນ ຄືເຮົາຢູ່ດ້ວຍກັນ ເພາະຄວາມອົດທົນ. ຊີວິດຄູ່ນະ. ຖ້າຫາກວ່າຮັກແລ້ວບໍ່ອົດທົນນີ້ກໍຢູ່ນຳກັນບໍ່ໄດ້. ບາງຄົນນີ້ປະກັນ ຫຼືວ່າແຍກທາງກັນນີ້ ບໍ່ແມ່ນເພາະຄວາມເບິດຮັກເດ້ ເພາະຄວາມບໍ່ອົດທົນ. ເອົ້າ ບາງຄູ່ນີ້ປະກັນແລ້ວ ແຍກທາງກັນແລ້ວ ກັບຄືນຫາກັນ ກໍຍ້ອນວ່າຍັງຮັກກັນຢູ່. ຄືບ່າວຍອດນີ້ ຄືກັບເມຍນີ້ ບາງເທື່ອກໍສາມເທື່ອກໍມີ ມື້ໜຶ່ງ. ບໍ່ແມ່ນບໍ່ຜິດເດ້. ຄືບ່າວຍອດມາກະຊີນີ້ ບ່າວຕົ້ນນີ້ພາບ່າວຍອດໄປນີ້ ມົ້ວຊົ່ວໄປຊີ້ນະ. ບາງເທື່ອບ່າວຕົ້ນໃສ່ຢາເມຍບ່າວຍອດນີ້ ເມຍບ່າວຍອດຄຽດໃສ່ແລ້ວຢູ່ບ້ານ. ອັນນີ້ມັນກໍເປັນອີກຢ່າງໜຶ່ງນະ. ແຕ່ວ່າ ຄືຜູ້ຍິງອະ ເຮົາມາແບບນີ້ນະ ຜູ້ຍິງເຂົາບໍ່ສະບາຍໃຈເດ້ ເຮົາມາແບບນີ້. ຄືໄອ້ຕົ້ນນີ້ເຄີຍໄປບໍ່ ຈາກເມຍແບບນີ້? ບໍ່ມີ ບໍ່ເຄີຍ. ຍັງບໍ່ເຄີຍໄປເນາະ. ບ່າວຕົ້ນຄືຍັງບໍ່ເຄີຍໄປ ຄືວ່າເຮັດງານຢູ່ໃນກຸງເທບ ກໍຄືວ່າເຮັດງານ ເມຍກໍເຮັດງານ ຜົວກໍເຮັດງານ ຄ່ຳມາກໍເຫັນໜ້າກັນຈັ່ງຊີ້ນະ. ກໍຍັງບໍ່ໄດ້ເຄີຍແບບວ່າໄປດົນນະ. ຍັງບໍ່ເຄີຍແບບວ່າເມຍຢູ່ບ້ານ ແລ້ວຜົວໄປເຮັດງານແບບນີ້ນະ. ຄືມີແຕ່ບ່າວຕົ້ນເມືອບ້ານ ແລະເມຍຖ້າຢູ່ກຸງເທບແບບນີ້. ຄືເຮົາຢູ່ນຳກັນ ເຮົາຊິເວົ້າວ່າ ໂອ້ຍ ຢາກໄປເຮັດງານ ຫ່າງກັນ ບໍ່ເຫັນໜ້າກໍໄດ້ເມຍນີ້. ມັນແນ່ນອນວ່າຄວາມຄິດຄົນເຮົາເນາະ ເວລາເຮົາຜິດກັນ ເຮົາຈະຄິດປະມານນັ້ນ. ແຕ່ຢ່າລືມນະວ່າເຮົາໄປແລ້ວເຮົາຍັງເປັນຜົວເມຍກັນຢູ່. ເຮົາຕ້ອງໄດ້ໂທຫາກັນ. ບາງເທື່ອທາງພຸ້ນບໍ່ສະບາຍ ຫຼືວ່າທາງພີ້ບໍ່ສະບາຍ ຈະເປັນຫ່ວງກັນລັກສະນະນີ້ນະ. ຖາມວ່າມາ ໂອ້ຍ ໄປຫາເມຍແລ້ວ ບໍ່ໄດ້ແຕັບບໍ? ເອົາ ສົມມຸດເວົ້າພາສາບ້ານເຮົາເນາະ ບໍ່ໄດ້ ມັນກໍບໍ່ແມ່ນເດ້ພີ່ນ້ອງເອີຍ ມັນບໍ່ແມ່ນ. ຄືມັນຈະມີອັນນັ້ນນະ ບາງເທື່ອ ເອົາ ເຮົາມາແລ້ວ ເຮົາໄປເຮັດງານ ຄືຈັ່ງນີ້ແຫຼະ ຫຼັງຈາກເລີກງານແລ້ວກະມາທຳຄອນເທັນ ແລ້ວມານັ່ງພູດຄຸຍກັນຈັ່ງຊີ້ ບໍ່ມີເວລາໂທຫາເຂົາເລີຍນີ້ ບ່າວຍອດເນີ້ຍ ບ່າວຍອດ ຕະຕອນນີ້ນະ ເອົາ ຄືມື້ນີ້ບ່າວຍອດກໍຕັ້ງໃຈວ່າຈະໂທຫາເມຍແຫຼະ. ໂທຫຍັງນີ້? ໂທນິດດຽວອະ. ເພາະວ່າເປັນຫຍັງ? ອ້າວ ກໍຄືມີແຂກມາເດ້ ແຂກມາເຮືອນບ່າວຕົ້ນ ບ່າວຕົ້ນໂທໄປ ບ່າວຍອດກໍຕ້ອງໄດ້ມາ. ມັນກໍເປັນລັກສະນະນີ້ອະ. ຄືຖາມວ່າເພິ່ນເຂົ້າໃຈບໍ່? ກໍເຂົ້າໃຈອະ ແຕ່ຖ້າມັນທຸກວັນ ທຸກວັນ ມັນຈະອີກແບບໜຶ່ງໄດ໋ ຄວາມຄິດຜູ້ຍິງອະ. ເອົາ ຍົກຕົວຢ່າງຄືອ້າຍເມືອບ້ານ ເອົາ ຄວາມຮູ້ສຶກເມຍນີ້ ເອົາ ວ່າຈະຖາມຄືນ ຄວາມຮູ້ສຶກເມຍຕອນເກີດແຜ່ນດິນໄຫວອະ. ກະຮ້າຍຜົວເນາະ ວ່າຜົວບໍ່ໂທຫາ. ຈິງໆ ເຮົາກໍໂທຫາຢູ່ແລ້ວ ໂທຫາຢູ່ແລ້ວ ມື້ໜຶ່ງສອງເທື່ອສາມເທື່ອຫັ້ນນະ ແຕ່ວ່າເຂົາຢາກໃຫ້ໂທດຸກວ່າຫັ້ນ ຄວາມຮູ້ສຶກຂອງເຂົາ. ຢາກໃຫ້ໂທດຸ ຢາກໃຫ້ໂທນານກວ່າຫັ້ນ. ຄືວ່າເຮັດງານກໍບໍ່ໄດ້ໂທຫາກັນຢູ່ແລ້ວ ກໍເຮັດງານແບບວ່າເຮັດງານໃຜເຮັດງານມັນ ກໍມື້ໜຶ່ງໂທຫາກັນສອງເທື່ອນີ້ນະ ຄຸຍກັນກໍຊິປະມານນາທີໜຶ່ງຈັ່ງຊີ້ນະ. ແຕ່ວ່າເມືອບ້ານກໍຊິມີຄວາມຢູ່ໃກ້ກັນ ກໍຊິມີຄວາມຮູ້ສຶກອີກແບບໜຶ່ງ ຢາກໃຫ້ຜົວນີ້ໂທນານໆ ຖາມຂ່າວ ກິນເຂົ້າກິນນ້ຳແລ້ວບໍ່ ຕື່ນແລ້ວບໍ່ ຈັ່ງຊັ້ນຈັ່ງຊີ້. ເຂົາກໍມີນ້ອຍໃຈແດ່. ຖືວ່າຄລິບເຮົານີ້ ຄລິບນີ້ນີ້ ຖືວ່າຄລິບແລກເລີຍ ຖືວ່າເປັນນີ້ນະ. ແມ່ນໆໆ ເອົາ ຢ່າງເທື່ອ FC ເພິ່ນຢາກຖາມ ຢາກຮູ້ຈັກເນາະ ແບບວ່າຄວາມຮັກຂອງແຕ່ລະຄົນມັນເປັນແບບໃດ? ຄົບກັນແນວໃດ? ຄຸຍກັນແບບໃດ? ຫັ້ນນະ. ມັນກະເປັນບົດຮຽນກັບນ້ອງໆຫຼາຍໆຄົນ ລາງເທື່ອນ້ອງໆຫຼາຍຄົນເພິ່ນກະ ຜູ້ຍັງບໍ່ມີເມຍກະເບິ່ງຄລິບເຮົາກະມີໄດ໋. ຜູ້ຍັງບໍ່ມີເມຍກະເບິ່ງຄລິບເຮົາກະມີ. ເຮົາກະແນະນຳແບບວ່າເປັນຜູ້ມີປະສົບການຄົນໜຶ່ງເນາະ ທີ່ແບບມີຄອບມີຄົວກ່ອນນ້ອງໆຫັ້ນນະ. ສົມມຸດວ່າຄລິບນີ້ນີ້ຊິເລົ່າເລື່ອງລາວເຈົ້າເອງນີ້ຊິໄດ້ບໍ່ ຫຼືວ່າມັນຍາວໂພດແລ້ວ? ມັນຍາວໂພດແລ້ວໄດ໋ ເນາະ. ຖ້າມີໂອກາດໜ້າເນາະ. ທຸກຄົນເນາະ ສຳລັບຄລິບນີ້ນະ ບ່າວຕົ້ນກັບບ່າວຍອດກໍຊິລາພີ່ລານ້ອງໄວ້ພຽງເທົ່ານີ້ເນາະ. ກໍມາສອບຖາມຄວາມຮັກ ມົນຮັກອອກພັນສາເນາະ ຂອງບ່າວຍອດ ແບບວ່າຮຽນໄປດ້ວຍ ຈີບສາວໄປດ້ວຍເນາະ. ຄືບ່າວຕົ້ນນີ້ ຕອນເຂົ້າໂຮງຮຽນ ບ່າວຕົ້ນບໍ່ມີຜູ້ສາວໃດ໋ ບໍ່ມີ. ບ່າວຕົ້ນແບບວ່າເປັນຄົນຈີບສາວບໍ່ເກັ່ງຢູ່ແລ້ວ ທຸກຄົນ. ບ່າວຕົ້ນເປັນຄົນຈີບສາວບໍ່ເກັ່ງ ບ່າວຕົ້ນເປັນຄົນບໍ່ກ້າ. ເພາະສະນັ້ນ ບ່າວຕົ້ນກໍຕອນໂຮງຮຽນ ເຂົ້າຮຽນ ຄືບ່າວຕົ້ນແບບວ່າບໍ່ມີຜູ້ສາວຫະ ມີບໍ່ແອບມັກເຂົາ ມີແອບມັກເຂົາ ແຕ່ວ່າບໍ່ກ້າລົມ ຂອງບ່າວຕົ້ນແບບນີ້ເນາະ. ເອົາ ສຳລັບຄລິບນີ້ເນາະ ທຸກຄົນ ບ່າວຕົ້ນກັບບ່າວຍອດກໍຊິລາພີ່ລານ້ອງໄປແລ້ວ. ສະຫວັດດີຄັບຜົມ. ສະຫວັດດີຄັບຜົມ. ສະຫວັດດີຄັບ.